ຂຶ້ນຊື່ວ່າວົງການຕຳ ຄືຊິບໍ່ມີຮ້ານໃດສູ້ຮ້ານນີ້ອີກແລ້ວໃນສະຫວັນນະເຂດເຮົາ. ກ່ອນອື່ນເບີດ ດຽວເຮົາຈະມາບອກເສັ້ນທາງໄປຮ້ານເພິ່ນກ່ອນ. ຄິດຢາກກິນໂຕ່ງກິນຕຳ ກໍເລີຍຊວນນ້ອງອອຍຊີອອກມາ ເພາະວ່າຮ້ານຕຳເພິ່ນກໍຢູ່ບໍ່ໄກຈາກແຖວເຮືອນເຮົາປານໃດ. ເຮົາຈະເລີ່ມຕົ້ນຈາກເສັ້ນສະໜາມຫຼວງ, ຫຼັງຈາກນັ້ນແລ້ວໃຫ້ທຸກຄົນລ້ຽວຂວານະຈ໊ະ. ລ້ຽວຂວາແລ້ວກໍໃຫ້ຂີ່ຕົງມາເລີຍ, ບໍ່ຕ້ອງລ້ຽວທາງໃດເດີ້, ຈົນມາຮອດວັດໂພໄຊ. ຫຼັງຈາກນັ້ນແລ້ວໃຫ້ທຸກຄົນລ້ຽວຊ້າຍຂຶ້ນມາ. ພໍແຕ່ລ້ຽວຊ້າຍຂຶ້ນມາແລ້ວໃຫ້ຂີ່ກາຍຮ້ານນາງແອດຂຶ້ນມາເດີ້. ຂີ່ກາຍຂຶ້ນມາໜ້ອຍໜຶ່ງແລ້ວເພິ່ນຈະມີຫ້ອມລ້ຽວຂວາ ແລ້ວໃຫ້ທຸກຄົນລ້ຽວຂວາເຂົ້າໄປເລີຍ. ແລ້ວກໍມາເຈີແຍກອີກ ແລ້ວກໍໃຫ້ທຸກຄົນລ້ຽວຂວາຄືເກົ່າ ແລ້ວກໍຂີ່ຕົງໄປເລີຍ. ຄວາມຈິງແລ້ວຮ້ານເພິ່ນກໍບໍ່ໄດ້ຊັບຊ້ອນຫຼອກ, ແຕ່ວ່າເສັ້ນທາງໃນສະຫວັນນະເຂດເຮົາກໍຊິຢາກມີຫຼາຍຫ້ອມຫຼາຍຊອຍແດ່. ໃຜທີ່ມາສະຫວັນນະເຂດນະ ເວົ້າເປັນຄຳດຽວເລີຍນະວ່າສະຫວັນນະເຂດນັ້ນຫຼາຍຫ້ອມຫຼາຍຊອຍແຮງ. ພໍແຕ່ຮອດແຍກນີ້ ທຸກຄົນບໍ່ຕ້ອງລ້ຽວຂວາເດີ້, ໃຫ້ຂີ່ຕົງໄປເລີຍ. ແລະທຸກຄົນກໍຈະເຫັນຮ້ານເພິ່ນຢູ່ທາງຂວາມື, ມີຮ້ານນີ້ຮ້ານດຽວ, ຮ້ານຕຳແຊບແມ່ຊຸມ. ເຮົາບໍ່ຮູ້ວ່າຮ້ານເກົ່າເພິ່ນເປີດຢູ່ໃສ, ແຕ່ເຄີຍໄດ້ຍິນຊື່ສຽງຮຽງນາມຂອງເພິ່ນຢູ່. ແຕ່ເຮົາກໍບໍ່ເຄີຍມາກິນມາຊິມຈັກເທື່ອ, ຈົນມື້ນີ້ມີໂອກາດ ແລະມີເວລາກໍເລີຍແວະມາຊິມ. ສ່ວນລາຄາຕຳເພິ່ນແມ່ນເລີ່ມຕົ້ນຕັ້ງແຕ່ 25,000 ຂຶ້ນໄປຫາ 120,000. ປະເພດຍຳເພິ່ນແມ່ນເລີ່ມຕົ້ນ 50 ຂຶ້ນໄປຫາ 80,000 ກີບ. ສະເພາະເມນູອາຫານຕາມສັ່ງແມ່ນເລີ່ມຕົ້ນ 25,000 ຂຶ້ນໄປຫາ 70,000. ລາຍການອາຫານເພິ່ນບອກວ່າບໍ່ໄດ້ມີແຕ່ສິ່ງທີ່ເຮົາເວົ້າມານັ້ນເດີ້, ມີທຸກໆຢ່າງເລີຍນະທຸກຄົນ. ມີຕັ້ງແຕ່ໝົກໜໍ່ໄມ້, ແກງໜໍ່ໄມ້, ແກງເຫັດ, ແກງຫອນພຸ້ນລະ. ຕົ້ມແຊບທຸກຢ່າງກໍເອົາມາລວມໄວ້ຢູ່ໃນຮ້ານເພິ່ນ. ບໍ່ແປກໃຈເລີຍທີ່ລູກຄ້າເພິ່ນຫຼາຍ ແລະອາຫານເພິ່ນເບີດທຸກໆມື້. ນອກຈາກອາຫານແຊບທຸກໆຢ່າງແລ້ວ, ເພິ່ນຍັງມີເມນູຫຼາກຫຼາຍຊະນິດນີ້ເອງ, ລູກຄ້າສາມາດເລືອກກິນທຸກໆຢ່າງໄດ້ເລີຍ. ມື້ນີ້ພໍພວກເຮົາມາຮອດ ພວກເຮົາກໍສັ່ງເປັນຕົ້ມແຊບໄປ. ທີແຮກສັ່ງຕົ້ມເລືອດ, ແຕ່ພໍດີຕົ້ມເລືອດເບີດ, ເພິ່ນກໍເລີຍແນະນຳຕົ້ມແຊບມາ. ໃຜທີ່ມາຮ້ານນີ້ ເມນູທີ່ເຮົາຢາກແນະນຳກໍຄືເມນູຕົ້ມແຊບຕີນໄກ່ເດີ້ທຸກຄົນ, ແຊບແຮງອີ່ຫຼີ. ພໍແຕ່ເຮົາຊົດເຂົ້າໄປຄຳແລກ, ລົດຊາດເພິ່ນບອກວ່າຖືກໃຈສຸດໆ. ເພິ່ນຈະອອກເປັນລົດຊາດສົ້ມໆ ຫວານໆ ແລ້ວກໍເຂັ້ມຂຸ້ນອີກໃດ໋. ທີ່ສຳຄັນເພິ່ນຕົ້ມຕີນໄກ່ເປື່ອຍແຮງອີ່ຫຼີທຸກຄົນ, ເກືອບຈະກິນໄດ້ທັງກະດູກພຸ້ນນະ. ໃຜທີ່ມາກິນໂຕ່ງກິນຕຳຮ້ານນີ້ ແນະນຳເມນູນີ້ເລີຍເດີ້ທຸກຄົນເດີ້, ສັ່ງກິນເບິ່ງເດີ້. ແຕ່ວ່າທັງນີ້ທັງນັ້ນກໍຂຶ້ນຢູ່ກັບຄົນມັກເດີ້, ບໍ່ແມ່ນວ່າເອັມແນະນຳຫຍັງກໍຊິກິນຕາມໄດ້ດາ. ໃຜທີ່ເຄີຍມາກິນແລ້ວແດ່ທຸກຄົນ ຮ້ານນີ້ນະ ຊ່ວຍຄອມເມັນບອກກັນແດ່ເດີ້ ວ່າລົດຊາດຂອງແຕ່ລະຄົນນັ້ນເປັນແນວໃດ. ເທົ່າທີ່ເຮົາເບິ່ງນີ້ ຄົນໃນສະຫວັນນະເຂດນີ້ກໍໜ້າຈະບໍ່ມີໃຜທີ່ບໍ່ຮູ້ຈັກຮ້ານເພິ່ນ, ເພາະວ່າລູກຄ້າເພິ່ນແຕ່ລະມື້ແຕ່ລະເລຫັ້ນຫຼາຍອີ່ຫຼີໃດ໋. ນອກຈາກລູກຄ້າທີ່ຈະເຂົ້າມາກິນໃນຮ້ານແລ້ວ, ບາງຄົນກໍສັ່ງກັບບ້ານໄປພ້ອມ, ເພາະວ່າເພິ່ນໜ້າຈະມີໄດເລີປະຈຳຮ້ານ ຫຼືວ່າບາງຄົນກໍເອີ້ນໄດເລີສ່ວນໂຕມາເອົາ. ຄົນລໍຄິວຢູ່ທາງໃນ ແລະທາງນອກເຕັມເລີຍທຸກຄົນ. ແຕ່ອາຫານເພິ່ນທຸກຢ່າງທີ່ສັ່ງໄປກໍໄວເລີຍ, ລູກຄ້າຫຼາຍຢູ່ ແຕ່ເພິ່ນເຮັດໄວໆ. ແລະເມນູທີ່ເຮົາລອຍຄໍລໍຄອຍກໍມາແລ້ວທຸກຄົນ. ອັນນີ້ບໍ່ແນ່ໃຈວ່າເອີ້ນຕຳຖາດທະເລ ຫຼືວ່າທະເລຖາດກັນເນາະ. ຈານໃຫຍ່ໆ ຈຸກໆ ແບບນີ້ທຸກຄົນຮູ້ບໍ່ລາຄາເທົ່າໃດ? ລາຄາພຽງ 120,000 ກີບເທົ່ານັ້ນ. ຈານໃຫຍ່ຂະໜາດນີ້ ປົກກະຕິເຂົາກິນສາມສີ່ຄົນພຸ້ນແຫຼະ, ແຕ່ພວກເຮົາກິນສອງຄົນ. ພະນັກງານເພິ່ນຈົນຖາມວ່າຊິພາກັນກິນເບີດຢູ່ບໍ່? ພວກເຮົາກໍບອກວ່າໃຫ້ຕິດຕາມຕອນຕໍ່ໄປເດີ້ ວ່າຈັ່ງຊັ້ນແຫຼະ. ເບິ່ງແຕ່ສົ້ມໝູເພິ່ນໃຫ້ເຮົາມາທຸກຄົນ, ໃຫ້ມາເປັນຫໍ່ເລີຍບໍ່ຈັກ. ເພິ່ນໃຫ້ຫຼາຍອີ່ຫຼີເດ້ທຸກຄົນ, ເຕັມຈານອັນຍະເລີຍ, ໃຫ້ມາຈຸກໆໄປເລີຍ. ພໍແຕ່ເຮົາຊີມເຂົ້າໄປຫັ້ນ ລົດຊາດກຳລັງດີເລີຍທຸກຄົນ. ເບິ່ງຊົງຄືຊິເຜັດ, ແຕ່ວ່າມັນບໍ່ໄດ້ເຜັດປານໃດເດ້, ພໍດີກິນ. ກຸ້ງປາໝຶກທີ່ເພິ່ນເອົາໃສ່ໃນຈານຫັ້ນນະທຸກຄົນ ມີແຕ່ໂຕສົດໆກັນໃດ໋. ປົກກະຕິເພິ່ນໜ້າຈະມີປູມ້ານຳໃດ໋, ແຕ່ບັງເອີນວ່າພວກອາຫານທະເລເພິ່ນບາງຢ່າງກະເບີດ. ເຮົາກໍເລີຍບອກເພິ່ນວ່າມີຫຍັງກໍເອົາມາເລີຍ, ຂໍໃຫ້ເປັນຖາດກໍພໍວ່າຊັ້ນ. ເພາະວ່າຕອນທີ່ເຮົາໄປນັ້ນເວລາກໍເກືອບ 5 ໂມງແລ້ວ, ອາຫານທຸກຢ່າງກໍຈົນໃກ້ຈະເບີດແລ້ວ, ເພາະວ່າລູກຄ້າເພິ່ນຫຼາຍແຮງນະທຸກຄົນ. ມາກັນຕໍ່ທີ່ນ້ອງອອຍຊີກັນເດີທຸກຄົນ, ໃຫ້ເພິ່ນຊີມເບິ່ງວ່າລົດຊາດເປັນແນວໃດ. ເບິ່ງນາງຄືຊິເຄີຍມາແລ້ວ, ແຕ່ສຳລັບເຮົານະ ຫາກໍເຄີຍມາເທື່ອນີ້ເທື່ອແລກ. ພໍແຕ່ນາງຊີມເຂົ້າໄປ ນາງກໍບອກວ່າແຊບໆ ມາຍາມໃດກໍແຊບຍາມນັ້ນ, ເພິ່ນວ່າຕາເຊີຕາກໍ. ຊ່ວງນີ້ສອງສາວເພິ່ນກຳລັງຕິດກັນ, ເວລາໄປໃສມາໃສກໍຢາກໄປນຳກັນ. ນ້ອງສາວອອຍຊີຂ້ອຍກໍສາຍໄປເດ້, ຂໍໃຫ້ແຕ່ເອັມຊວນໄປໃສກໍໄປກັນ. ໄປຕັ້ງແຕ່ເຊົ້າຮອດຄ່ຳ ຫຼືໄປຕັ້ງແຕ່ຄ່ຳຈົນເຊົ້າກໍເຄີຍມາແລ້ວ, ກໍໄປນຳກັນ. ທຸກຄົນເບິ່ງແຕ່ຖາດຕຳນະ, ຄິດວ່າຈຸເຮົາຈະກິນເບີດບໍ່? ມື້ນີ້ເຮົາຈະສັ່ງເປັນຕຳຖາດ ແລ້ວກໍເຂົ້າໄຂ່ຈຽວ ແລ້ວກໍຕົ້ມແຊບ. ລອງສັ່ງສາມຢ່າງນີ້ມາກິນລອງເບິ່ງກ່ອນ, ຖ້າເບີດຈັ່ງສັ່ງອີກວ່າຊັ້ນ. ພະນັກງານເພິ່ນແນມໜ້າວ່າຍັງຈະສັ່ງອີກຢູ່ບໍ່? ມີແຕ່ສອງຄົນນ້ອຍໆ ໜຶ່ງກໍກິນຫຼາຍແທ້, ເພິ່ນກໍຊິຄິດໃນໃຈເພິ່ນຢູ່ດອກ. ເຮົາມາລອງຊີມເບິ່ງເຂົ້າໄຂ່ຈຽວທຸກຄົນ, ແມ້ແຕ່ເຂົ້າໄຂ່ຈຽວກໍຍັງແຊບນະ. ຫຼືວ່າເປັນເພາະພວກເຮົາຫິວບໍ່ເນາະ? ໂມງນີ້ເປັນໂມງກຳລັງຫິວເດ້. ນາງກໍລອງຊີມເຂົ້າໄຂ່ຈຽວ ແລ້ວກໍເອົາໄຂ່ກັບໄຂ່ຈ້າ. ໂດຍລວມແລ້ວທຸກໆຢ່າງກໍຄືແຊບນະທຸກຄົນ, ແຊບແລ້ວກໍຊົງສະອາດສະອ້າງພ້ອມ. ໃຜທີ່ຢາກລອງກິນລອງຊີມຕາມພວກເຮົາກໍນຳມາເດີ. ເບິ່ງແຕ່ຕອນສົ້ມໝູເພິ່ນນະທຸກຄົນ, ໃຫຍ່ປະລ່ຳປະເຫຼືອແຮງອີ່ຫຼີ. ເພິ່ນຈະໃຫ້ມາຕອນໃຫຍ່ໆຈຸກໆໄປເລີຍ, ກິນຄຳດຽວເກືອບບໍ່ບົດປາກ. ແຄບໝູທີ່ເພິ່ນໃຫ້ມານັ້ນກໍໂຄດກອບເລີຍທຸກຄົນ. ປົກກະຕິເອັມຈະບໍ່ຄ່ອຍກິນແຄບໝູໃດ໋, ແຕ່ມາກິນຮ້ານນີ້ຮູ້ສຶກວ່າມັນກອບແຮງ ແລ້ວກໍແຊບຄັກ. ເບິ່ງແຕ່ປ້າຍເມນູເພິ່ນຕິດໄວ້ໃນຝານັ້ນນະທຸກຄົນ, ທຸກໆຢ່າງທີ່ເພິ່ນຕິດໄວ້ຫັ້ນມີຢູ່ໃນຮ້ານເພິ່ນເບີດເດີທຸກຄົນເດີ. ບໍ່ແມ່ນວ່າເພິ່ນຕິດໄວ້ເພື່ອຄວາມສວຍງາມ, ໄວ້ທຸກໆຢ່າງກໍຄືມີໝົດໃນຮ້ານເພິ່ນເລີຍ. ໃຜທີ່ມາຮ້ານນີ້ໃຫ້ເບິ່ງເອົາຕາມຮູບນີ້ເດີທຸກຄົນ, ສັ່ງຫຍັງກໍໄດ້ເບີດກໍມີເບີດ. ແນມເຂົ້າມາທາງນອກຮ້ານເພິ່ນກໍຄືຊິບໍ່ໃຫຍ່, ແຕ່ພໍເຂົ້າມາທາງໃນສະອາດສະອ້າງກວ້າງຂວາງເລີຍທຸກຄົນ. ຕອນທີ່ເຮົາມາທີແລກນັ້ນໂຕະຫຼາຍໆແບບນີ້ຫັ້ນເກືອບເຕັມ. ຄວາມຈິງແລ້ວຮ້ານເພິ່ນຈະມີສອງຊັ້ນ, ແຕ່ຊັ້ນທີສອງນັ້ນເພິ່ນຍັງບໍ່ທັນໄດ້ເປີດໃຫ້ຂຶ້ນໄປ ກິນ ເພິ່ນຍັງແປງຢູ່. ຖ້າເພິ່ນແປງແລ້ວແລ້ວ ລູກຄ້າໜ້າຈະຂຶ້ນໄປຊັ້ນເທິງຫັ້ນຫຼາຍກວ່າ ເພາະວ່າບັນຍາກາດແບບມັນດີນະ. ເວລານັ່ງກິນຕຳກໍແນມເຫັນສະໜາມບິນ ເພາະວ່າຮ້ານເພິ່ນຕັ້ງຢູ່ຫຼັງສະໜາມບິນເດີ. ຖ້າໃຜໄປບໍ່ຮອດຈອດບໍ່ເຖິງ ກໍສາມາດເຂົ້າໄປເບິ່ງຕາມວິດີໂອເຮົານີ້ໄດ້ ຫຼືວ່າຖ້າເສັ້ນທາງທີ່ຖ່າຍມາຍັງບໍ່ລະອຽດ ກໍສາມາດຄອມເມັນມາສອບຖາມໄດ້ເດີ. ຮ້ານເພິ່ນຈະເປີດໃຫ້ບໍລິການທຸກໆມື້ ເລີ່ມຕັ້ງແຕ່ 8 ໂມງເຄິ່ງຫາ 8 ໂມງແລງ, ແຕ່ຖ້າມື້ໃດອາຫານເບິດກ່ອນ ເພິ່ນກໍຈະປິດຮ້ານໄວກວ່າ. ຕາມທີ່ເຮົາຖາມພະນັກງານເພິ່ນນັ້ນ ປະມານຈັກ 6-7 ໂມງກໍອາຫານເລີ່ມເບິດແລ້ວ. ໃຜບໍ່ເຄີຍມາກໍມາຕຳເຮົາໄດ້ເດີ.